ພາແວັດກະລາຍນະ ແວັດໄດ້ ໂຄ້ງ ເຮົາໄປມື້ ເຮົາວານນີ້ຮະ ແລ້ວກໍລົງຢູ່ນີ້ໂລດນີ້ ນີ້ແມ່ນບໍ່ໂຕເຮົາໄປມື້ວານ ໜ້າເຂົາ ອັນນັ້ນ ແມ່ວີຫັ້ນເດ້. ມື້ນີ້ມາຮອດບ້ານກະລາງແລ້ວ ພໍ່ແມ່ພີ່ນ້ອງ ນ້ອງສາວລອຍກັບນ້ອງສາວລີຊິໄດ້ເຮົາໄປປ່າພຸ້ນແຫຼະມື້ນີ້. ສະຫວັດດີຄັບ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ມາເບິ່ງວິຖີຊີວິດຊາວບ້ານ ຫາເລາະປັ່ນເຂົ້າ ຫຼືວ່ານວດເຂົ້າຫັ້ນແຫຼະເນາະ. ເດັກເພິ່ນກໍຫຼາຍຄົນເດ້. ມື້ນີ້ມາຮອດບ້ານກະລາງແລ້ວ ພໍ່ແມ່ພີ່ນ້ອງ ນ້ອງສາວລອຍກັບນ້ອງສາວລີຊິໄດ້ເຮົາໄປປ່າພຸ້ນແຫຼະມື້ນີ້ ໄປປັ່ນເຂົ້າເນາະ. ເບິ່ງ ມາສອບຖາມນຳກັນເບິ່ງ ມາແນະນຳໂຕແດ່ ປິ່ນມາພີ້ ແນະນຳໂຕກ່ອນ. ສະບາຍດີ FC ສະບາຍດີ ສະບາຍດີ ແນມພີ້ກ່ອນ. ມື້ນີ້ຊິພາກັນໄປປັ່ນເຂົ້າ ພໍ່ແມ່ພີ່ນ້ອງ. ທາງເຮົານີ້ກໍໂຄດຍາກເລີຍ ພຸ້ນ ເຮົາໄປພຸ້ນ ແລ້ວກໍເຮົາໄປພຸ້ນເລີຍເນາະ. ເຄີຍໄປຢູ່ບໍ່? ບໍ່ ບໍ່ເຄີຍໄປ. ບໍ່ເຄີຍໄປ ກໍຊິໄປນຳກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໄລຍະທາງມື້ນີ້ກໍໄກສົມຄວນ. ເອົ້າ ເພິ່ນຖືເພິ່ນເລີ່ມມານຳແດ່. ນ້ອງກໍວ່າອັນນັ້ນຄືໄປ ແມ່ນແຫຼະ ໄປປັ່ນເຂົ້າ ໄປປັ່ນເຂົ້າ ເຂົ້າເອື້ອຍດອຍ ເຂົາກໍໄປນຳແຫຼະເນາະ. ເຂົາກໍຕາມຕິດຊີວິດອັນ ໂອ້ ປັ່ນ. ອັນນີ້ກໍເປັນໝູ່ບ້ານໜຶ່ງເດີພໍ່ແມ່ພີ່ນ້ອງ. ອັນນັ້ນເຮືອນເພິ່ນລະນະ ເຮັດອັນນັ້ນຄັກແທ້. ເຮືອນເຂົາເຮັດໃໝ່ຫັ້ນບໍ່? ເຮົາກຳລັງເຫັນ ເຂົາເຮັດໃໝ່ບໍ່? ເຂົາເຮັດຮ້ານວ່າເນາະ. ເບິ່ງເປັນເຮືອນຄັກ. ອັນນີ້ບ້ານກະລາງເດີພໍ່ແມ່ພີ່ນ້ອງ. ລະວັງນ້ຳຕົກຫົວເດີ. ຖືໄປເລີຍໝໍນີ້. ເອົ້າ ໂຍ່ ເປັນແລ້ວຜົມອະ ເພິ່ນລະຕັດຜົມມື້ນະ ຄືມາພິລຶກແທ້. ເອົາ ດຽວເຮົາໄປເບິ່ງນຳກັນພໍ່ແມ່ພີ່ນ້ອງ. ເຮົາໄປຂ້າງໃນພຸ້ນລະບັດນີ້. ພາແວັດກະລາຍນະ ແວັດໄດ້ ໂຄ້ງ ເຮົາໄປມື້ ເຮົາວານນີ້ຮະ ແລ້ວກໍລົງຢູ່ນີ້ໂລດນີ້. ນີ້ແມ່ນບໍ່ໂຕເຮົາໄປມື້ວານ? ໜ້າເຂົາ ອັນນັ້ນ ແມ່ວີຫັ້ນເດ້. ບໍ່ເລີຍ. ຮູ້ຈັກທາງບໍ່? ໂອ້ ດຽວກໍຊິໄປບອກທາງ. ເຮົາມີເຄີຍໄປ. ສັນຍານຕະເບິ່ນ ກ່ອນນັ້ນນະ. ໂອ້ຍ ກ່ອນພີຊິເດີ ເລີລະຕະຄືບໍ່ເຮີ້ຍ. ມັນວ່າຊິເດີ ວ່າ ລູກພໍ່ຊິເດີນີ້ເປັນຫຍັງອັນນີ້ ກຣຽລເຊັດ ມາເລີຍ. ເປັນເພິ່ນແລ້ວລູກພໍ່ຊິເດີ. ລູກພໍ່ຊິເດີມາເພິ່ນເຂົ້າຊ່ອຍ. ໂຕສະຫງັດທີ່ໄຫນໄປ ກຣາບເກົ້າພາຍນະ ສະຫງັດຫົວພາດມາຕິ ເຮືອນປະລະໝອນ ຖືກໄປກ້ອຍຫົວພາດມາ ເອົາຫິບມາແລ້ວ. ກຳມະກອນ ກຳມະກອນອັນນີ້ ພໍ່ຮຸບນີ້ ລູກນ້ອງພໍ່ຮຸບນີ້ສອງຄົນເລີຍ. ນ້ອງພໍ່ຮຸບມາໝົດສອງ ໝໍນັ້ນມີເດັກຮອດໂງ່. ປີກາຍນີ້ນະສາວຊອຍເພິ່ນໄດ໋ ບໍ່ແລ້ວໄດ້ປັ່ນຊອຍກາງຄືນ ມີແຕ່ຂ້ອຍນີ້ຮຸບຊອຍປັບປັບ. ປີນີ້ເດ້ ປີນີ້ເຂົ້າອີກມາຊອຍ. ເຂົ້າມາຊອຍນັ້ນ. ຈື່ລະວ່າເຮົາຮຸບຫັ້ນນີ້ ຂາໄກ່ໂຕໜຶ່ງ ມາຢັນຢູ່ເຮືອນ ເປີດຕູ້ທາງນັ້ນ ທາງນີ້ປັ່ນເຂົ້າ ບໍ່ເຄີຍ. ເດັກນ້ອຍຫຼາຍ ກຳລັງເຮັດຢູ່ເຮັດກິນຢູ່ຕອນນີ້. ຕິໂທ ເພິ່ນກໍຢູ່ປ່າຢູ່ດົງພຸ້ນນະ. ບໍ່ເລີມີນະ ແມ່ນເຮັດໂຮໄວ້ເນາະ. ມັນເລີມີສັນຍານແລ້ວເພິ່ນອັນນັ້ນໄວ້. ເອົາໂລດນະ ຫາເຮັດຂຶ້ນກັນເອົາ. ຊິໄປນຳເຂົາອີກແຫຼະ. ເພິ່ນວ່າອັນໝາປັ່ນເຂົ້າເພິ່ນກິນໄກ່ເດ້ເພິ່ນວ່າ. ໄກ່ຕົວໃຫຍ່ໆ. ໄກ່ໂຕໃຫຍ່ໂລດ ເຮັດສູ່ກິນ ພີ່ນ້ອງ. ເອົາ ຖ້າເບິ່ງພຸ້ນລະ ຍາມກິນເຂົ້າກິນນ້ຳພຸ້ນລະນີ້. ຫາກໍມາຮອດກີ້ໜຶ່ງຫັ້ນ ຕັ້ງຈັກຕັ້ງພຸ້ນແລ້ວນີ້ ເພິ່ນກໍປູກຜັກປູກຫຍ້າຢູ່ໂຊນ. ແຕ່ນ້ອຍຄົນມີຢູ່ກໍມີແຕ່ໂງ່ແລະເຂົ້າມາເນາະບັດນີ້. ປາໂທ້ ຢູ່ກໍລຸບພີ້ໃດນາເພິ່ນ ໄກແທ້ໆ. ຂ້າງເມືອງນັ້ນນະເປັນໂຮຍ ຄັນຊັ້ນກໍຊິຂ້າມມາຫັ້ນໄດ້ຢູ່ເພິ່ນວ່າ. ອັນນີ້ໂຄ້ງໄປໃສ່ບ້ານກະລາງພຸ້ນ ເພື່ອຊິໂຄ້ງມາຮອດ ລົດໄຖເພິ່ນໃຫ້ຂ້າມໄປນີ້ໄດ້ນີ້ ໄປນີ້. ງົວຄວາຍເພິ່ນກະເພິ່ນຜູກໄວ້ນີ້ເລີຍ ພໍ່ແມ່ພີ່ນ້ອງ. ເບິ່ງ ນ້ອງລອຍເພິ່ນເອົາພຸ້ນເດີ. ມີສັນຍານບໍ່ຢູ່ນີ້? ເບິ່ນ ເບິ່ນ ເບິ່ນບໍ່? ເບິ່ນເລີຍ. ເໝາະອາເກີຍບໍ່ ຂຶ້ນກໍໄຜ່ໄດ້ຫະ? ອາເກີຍ ຂຶ້ນໄດ້ຢູ່ບໍ່? ຂຶ້ນກໍໄຜ່ແຫຼະ ຢາກໄດ້ໄມ້ບັງຄະລາມນະ ກໍມັນນີ້ ໄດ້ບໍ່? ຂຶ້ນເຮືອນໜ້ອຍຕິ ມື້ແລງໄປກິນເດີ. ຢູ່ບ້ານພຸ້ນແຫຼະ. ຢືມລົດອາປັນຂີ່ໄປໂລດແຫຼະ ຢືມລົດອາປັນນະ ໄປເຊີ ຊ່ອງແດນງາວພຸ້ນ ຂີ່ລົດຈັກ. ຮະ? ມັນໄປກັບໃຜ? ວ່າໄປເລິກແທ້. ໂອ້ຍ ອີ່ຫຼີ ເມຍແຕ່ນີ້ ສີຂາວກໍໃສ່ເສື້ອກະແລ່ນ ລະດຳ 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 ອ່ະ ເອົາເບີແມ່ລູກ. ຂຶ້ນຕັດນະ ປຶດ ຂຶ້ນຕັດນະ. ທີ່ເທີເຕັມໝໍ້ອັນເນີ້ຍເນາະ ກຳມະກອນຫຼາຍຄົນ ເພິ່ນປີ້ງໄກ່ໃຫ້ກິນພ້ອມ. ອັນນີ້ເດ້ກຳມະກອນເດ້ບໍ່? ກຳມະກອນນີ້ກະ ອັນນີ້ກະແມ່ນ ນີ້ກະແມ່ນ ມີແຕ່ຜູ້ເກັ່ງໆ ມີແຕ່ຜູ້ເກັ່ງໆ ກຳລັງຫັນກຳລັງແຮງເລີຍເນາະ. ວັນນີ້ກະແຮງໆ ໝໍນີ້ເນາະ. ຊື່ແລ້ວໝໍນີ້ ບອກກ່ອນ ບອກຊື່ກ່ອນ. ຮະ? ອາເກີຍ. ວັນນີ້ເດ້ ມອມແກດ ມອມແກດ ຊື່ຈຳປາ ຈຳປາ. ວັນນີ້ເດ້ ຊື່ສີເດີ ອາສິນ ອັນນີ້ ບໍ່ແມ່ນ ຊື່ພໍ່ສິນ ໂຕນີ້ ຊື່ພໍ່ສິນ ໂຕນີ້ພໍ່ສິນເນາະ ໂຕນີ້ພໍ່ສີເດີ. ຮະ? ອາເກີຍ ອັນນີ້ ອາເກີຍ ກຳລັງເຮັດຢູ່ເຮັດກິນຢູ່ເດີ ພໍ່ແມ່ພີ່ນ້ອງ. ໂທ້ ແກງໄກ່ ແກງໄກ່ ໄກ່ ຕົ້ມໄກ່ ກິນເຂົ້ານຳກັນມື້ນີ້ ແລ້ວແຫຼະ. ໂຕນີ້ມານອີ່ຫຼີ ແຊບເນາະ ກິນຕົ້ມໄກ່ ແກງໄກ່. ເຕີບປານໃດເດີ. ບໍ່ພໍສັ່ງເດີ. ຫຶ? ພໍ ພໍ ແຊບແລ້ວ ມາເດີ ອາເກີຍ ໄປເລີຍ ເອົາແຕງມາກິນເດີ ມາເດີແມ່. ນ້ອຍ ຊອບນ້ອຍ ອາປາ ກິນອັນນີ້ ເທົ່ານີ້ກໍໄດ້ ເຫັນໄໝ? ນີ້ກໍໄດ້ ອາເກີຍ ເທົ່າໃດ? ບັກນ້ອຍເອົາມາ. ເອົາເວຍ ແຕ່ພໍ່ຈຳບໍ່ບວງ ເອົາເວຍ ເອົາເວຍ ພໍ່ຈຳບໍ່ບວງ ຄັນຈະພາແມ່ໄປໄຫນ ມາພີ້ ອາເກີຍ ມາພີ້ ມາກິນນີ້ ໄປພຸ້ນນີ້ ເພື່ອກິນນຳ ບໍ່ໄດ້ເຕັມຢູ່ພຸ້ນ. ໄດ້ລູກຫຼາຍຄົນບໍ່? ເຫັນບໍ່? ປານນັ້ນວ່າມີໄດ້ລູກວ່າ ລູກເຈົ້າຫຼາຍໄດ໋ຢູ່ເທິງ. ຢູ່ພີ້ບັກຫຼາຍ ແບ່ງໄວ້ ອີຫຍັງ? ອັນນີ້ລະ ໂອ້ຍ ຫຼາຍ ຢູ່ເທິງ ຍັງຫຼາຍ ຍັງຫຼາຍ ນີ້ແຈ່ວນີ້ ຕົວປີ້ງກິນກັບປີ້ງ ກິນ ກິນ ມັນກໍຈະ ເຂົາວ່າຂ້າ ບໍ່ກ້າຂ້າໄກ່ ໃຫ້ກິນເຫັດກ່ອນລະ. ຈານໃຫ້ເລີຍ ຈານໃຫ້ເລີຍບໍ່? ຈານໃຫ້ເລີຍ. ໂດຍ ໄປຢອກເລີຍ ຊິເອົາເລີຍ ກວ່າໄດ້ເຮີມແຈງໃນປີ້ງເອົາ. ບ່ວງນະພໍກັນນະ. ພໍແລ້ວວ່າ ເຈົ້າບໍ່ຄ່ອຍພໍບໍ່ລະ ບ່ວງນະ ພໍບໍ່ ກໍວ່າຫຼານເອົາໄວ້ເມຍໂຍງນະ. ເອົ້າ. ເອົາອີ່ຫຼີ ເອົາໄປ ເອົາໝາກປາບໍ່? ຄື ເຮັດອາປາກເອີຍ ລະເຮັດດັງ ເອົາແກ່ພືດ ເອົາແກ່ອັນເຕັດເຈົ້າຢູ່. ພີ່ນ້ອງ ອັນແມ່ນນີ້ເດ້. ໄດ້ກັບທິບ ໄດ້ກັບອີຣຽງນະ ອີຣຽງເອີຍ. ກິນເຂົ້າແລ້ວລະພີ່ນ້ອງ ຈອກທິບມາຈອກນີ້ ເອົ້າ ໄປລຸຍປັ່ນເຂົ້າຕໍ່ນາອ້າຍດອຍເນາະ. ພຸ້ນນະ ກອງເຂົ້າເພິ່ນກະບັກໃຫຍ່ໜຶ່ງເດ້ ໄດ້ພາກັນລຸຍຕົວນັ້ນກ່ອນບາດນີ້ ແລ້ວນັ້ນກະກັບເມືອ. ໂທ້ ກຳມະກອນແມ່ນທຳມະດາເນາະ. ເອົາ ເຮັດ ເຮັດໄວໆ ໄວໆ ໂອ້ ຂະໜາດເລີຍເນາະ. ເອົ້າ ຍ່ອງບາດນີ້ ຫຼັງຈາກກິນສົ້ມກິນແຊວແລ້ວ ເພິ່ນກໍມາຍ່ອງຕົວນີ້. ເອົ້າ ໂອ້ ທຳມະດາເດ້ ຂະໜາດຈັກຍັງບໍ່ທັນປິ່ນນະ ຍັງເອົາວ່າຊັ້ນຫຶ່ນໆຢູ່. ຄັນຈັກປິ່ນນີ້ ຍັງບໍ່ເຫັນໜ້າຈັກຄົນຢູ່ນີ້. ຢ່າວ່າໄດ້ ບັດຕິດຈັກແລ້ວປົບເຜີປົບມັນນະ. ຂອງເຂົາເຍີ ມີແຕ່ເຂົ້າ 11 ໝົດບໍ່? ເອີ ເພິ່ນ 11 ໝົດ. ອັນນີ້ເພິ່ນວ່າຊິເອົາເຂົ້າປວກເຂົ້າປູແດ່ໄດ໋ນີ້ ຫຼາຍຂະໜາດເນາະ. ໂອ້ ກຳມະກອນສຸດຍອດເລີຍ ຕົວໂປ້ເລີຍ. ເລີ່ມປັ່ນແລ້ວ ເລີ່ມປັ່ນແລ້ວ. ໂອ້ ຊິໄດ້ຈັກກະສອບເລີຍ. ຍ່າງຄືຈະຕຳກັນເນາະ ກຳມະກອນກັບພິລຶກພິລິບ ພີ່ນ້ອງເອີຍ. ໂອ້ ເຮັດ ເຮັດ. ຫຼັງຈາກແລ້ວຢູ່ຫັ້ນເນາະ ກໍໄປຊື້ນ້ຳມັນຢູ່ເມືອງຊົນ ພໍ່ແມ່ພີ່ນ້ອງ. ເດ້ ໄປຊື້ມາແລ້ວ ພັດວ່າເຂົາພາຊື້ກະເປົາເນາະ ລືມຊື້ໃຫ້ເຂົາ. ນ້ອງໄປຊື້ຢູ່ບ້ານກະລາງພຸ້ນແຫຼະ ບ່ອນເຮົາໄປເດ້ ພໍ່ແມ່ພີ່ນ້ອງ. ຂ້ອຍກໍຕ້ອງໄດ້ແບກກະຕຸກເຂົ້າມາປະມານ 2-3 ຫຼັກ ແລ້ວແບກຍ່າງມານີ້ ຈົນມີໄຫວແຫຼະ. ແຕ່ມີຈິວ່າໄມ່ໄດ້ຊິຖ່າຍຄລິບແຫຼະ ມື້ນີ້ເພິ່ນເມື່ອຍໆແດ່ ກໍເລີຍຖ່າຍຄລິບໄປນຳກໍດີ ໃຫ້ FC ໄດ້ເຫັນໄດ້ຊົມບັນຍາກາດໄປນຳເນາະ. ນີ້ເດ້ ຈັກໜ້ອຍກໍຊິຮອດນາເພິ່ນແຫຼະ ບໍ່ຮູ້ວ່າເຂົ້າຫຼາຍຫຼືໜ້ອຍ ກໍຕ້ອງໄປເບິ່ງນຳກັນ FC ພໍ່ແມ່ພີ່ນ້ອງ. ໄກຢູ່ ແບກເຮົາມານີ້ກໍ ແຕ່ຊິເອົາ 3 ຫຼັກກໍໄດ້ ຍ່າງມາເລື້ອຍໆນະ. ເອົາ ດຽວໄປເບິ່ງຮອດພຸ້ນກ່ອນ ແບກເອົາກ່ອນ ພໍ່ແມ່ພີ່ນ້ອງ ມີໄຫວຫິ້ວໜັກ. ມາຮອດນີ້ເພາະວ່າລົດຄາ ພໍ່ແມ່ພີ່ນ້ອງເອີຍ ຍູ້ລົດຈົນວ່າພໍແຮງ ຈົນໄດ້ຂຶ້ນເນາະ ຄາບ່ອນໜຶ່ງລຸບລົງເລີຍ. ນີ້ ເອົາອີກແລ້ວ ເອົາອີກແລ້ວ ເອົາ ເອົາ. ຍ່າງເລາະຕາມປ່າພາຍທົ່ງເລີງ ເປັນສັງກະລີບໍ່ເຂົາເອີ້ນ? ໂຢ ສັງກະລີ ສັງກະລີ ຮູ້ຈັກແຫຼະເນາະ. ມັນໄດ້ມີແນວລະ ມີພາຍກໍພາຍໄປກ່ອນແຫຼະ. ແມ່ນພາຍທົ່ງລະເປັນສັງກະລີໂລດເນາະ. ເປັນກໍໄດ້ ຂໍແຕ່ເປັນຄົນດີນັ້ນນະ. ພາຍທົ່ງເລີງ ຍ່າງເລາະປ່າ ມີໂນດມີເຂົາ. ອ້າວ ອັນນັ້ນມັນຜີບ້າແລ້ວລະວະນະ. ຢ່າວ່ານັ້ນເລີຍກໍວ່າເນາະ ພໍ່ແມ່ພີ່ນ້ອງ. ສະບາຍດີຍາມຄ່ຳເດີ ມື້ນີ້ເດີ. ຍ່າງຢູ່ປ່າແດ່ ຍ່າງຢູ່ປ່າພໍ້ເດັກນ້ອຍບາດນີ້. ອ້າວ ເດັກນ້ອຍມາເຮັດເລີຍຢູ່ຫັ້ນນະ. ເບິ່ງນະແມ່ ສຸເຈົ້າເບິ່ງຊ່ອຍກັນນະແມ່. ເດັກນ້ອຍຜົມຍາວໆ ເອີ້ນວ່າຜີຫຼອກ. ອ້າວ ຄືໂມ ໂອ້ຍ ເພິ່ນເອີຍ ມາຢູ່ນີ້ນະ ເຮີ ກໍມາເພື່ອຢູ່ນີ້ອັນ ເຮີ ແມ່ນມາລັດຜູ້ບ່າວແທ້ນີ້ບໍ່? ກໍບໍ່ໄດ້ມາລັດຜູ້ບ່າວ ມາເພື່ອຊັ້ນ ເຂົານະ. ຫາປັ່ນເຂົ້າ. ເອີ ເອົາ ໄປ ໄປ ໄປຊັ້ນ. ເອົ້າ ຖືຜ້າແດ່ ໄປນຳແດ່ຕິ ມາ. ອ້າຍ ຄືຊິຮອດນາເພິ່ນແລ້ວບໍ່ ຫຼືວ່າແນວໃດແລ້ວ ພີ່ນ້ອງເອີຍ. ມາກັບນ້ອງລິຄືເກົ່າແລ້ວ ມື້ນີ້ກໍໄດ້ ເພິ່ນຊິຮອດ ພໍ່ແມ່ພີ່ນ້ອງ. ພຸ້ນ ເບິ່ງຄືຊິຍັງໄກເຕີນໆໄປແທ້ນີ້ ໄກກໍໄດ້ກະດໍສອງລ້ານ ຄືຊິເດິກຢູ່ນີ້ແຫຼະມື້ນີ້ນະ. ໂອ້ ຍັງໄປເລື້ອຍໆຢູ່ ພໍ່ແມ່ພີ່ນ້ອງເອີຍ. ໂອ້ ເຮັດນາໄກກໍໄດ້ກະດໍ ເຫັນວ່າກໍອີ່ຕົນພວກຫາປັ່ນເຂົ້າແດ່ ເຂົ້າດຳ 20-30 ນີ້ເນາະ ເປັນເຂົ້າລະດັບ 100 ຂາຍຢູ່ ເຮົາມາກໍໄດ້. ເຮັດແລ້ວໆ ຈຳເປັນແລ້ວ ເອີ້ນໃສ່ເອີ້ນຫາກັນ ພໍ່ແມ່ພີ່ນ້ອງ ດ້ວຍຄວາມທີ່ວ່າໄມ່ມີຜູ້ໃດເຂົ້າມາເນາະ ສ່ວນເຮົາກໍເລີຍເຂົ້າມາປັ່ນໃຫ້ນະ ເຖິງມັນຊິໄດ້ໜ້ອຍກໍປັ່ນ ເຮັດເລີຍນະ ນ້ຳໃຈຄົນ ພໍ່ແມ່ພີ່ນ້ອງເນາະ. ເປັນເລື່ອງເມື່ອຍບໍ່? ເມື່ອຍຢູ່ ເມື່ອຍຢູ່ລົດເນາະ ແມ່ນ ເມື່ອຍປັ່ນເຂົ້າ ເມື່ອຍຢູ່ລົດ. ໄດ້ໝົດຢູ່ສອງລ້ານ. ເອີ ສອງລ້ານໝົດເລີຍພີ່ນ້ອງ ມັນໄກອີ່ຫຼີນະ ເສັ້ນທາງມັນ 10 ປາຍຫຼັກເນາະ 11-12 ຫຼັກ ເອີ ແຕ່ລະບ່ອນ 6-7 ຫຼັກ ທາງກໍໄດ້ທາງດີເນາະ. ພຸ້ນ ລົງໄປພຸ້ນອີກເນາະ ໄກເຕີບນະທາງກໍໄດ້. ເອົາ ມາຮອດຫຼານລາວແລ້ວເດ້ນີ້ ຊິໄດ້ປັ່ນນະ ຫຼານໃຫຍ່ເຕີບຢູ່ ປະມານ 40-50 ສອບພຸ້ນແຫຼະ. ເຂົ້າເພິ່ນກໍເປັນໝາກຄັກຢູ່ເດ້ ແຕ່ວ່າເພິ່ນມັດເປັນໂຄນຄັກຢູ່ ໄວຢູ່. ມີແຕ່ເຂົ້າ ເຂົ້າ 1011 ໝົດບໍ່? ແມ່ນແຫຼະ. ເອີ ມີແຕ່ເຂົ້າ 1011 ໝົດ ພໍ່ແມ່ພີ່ນ້ອງ ກອງບັກໃຫຍ່ໂທມໂຮພຸ້ນແຫຼະນີ້ເນາະ ເຂົ້າພໍ່ແວັດເນາະ ເນາະ. ຫາກໍເຄີຍເຮົາມາແລ້ວ ຢູ່ກັນໄນພີ່ເພິ່ນກໍໄດ້ເນາະ. ເອົາ ມາເບິ່ງນຳກັນວ່າຊິໄດ້ຈັກກະສອບ ຈັກກະສອບເຂົ້ານີ້. ໂອ້ ໂທມໂຮເລີຍ. ເອົາ ໄດ້ລຸຍງານກ່ອນ ພໍ່ແມ່ເນາະ ຕິດຕາມເບິ່ງນຳກັນເນາະ. ບ່ອນເຮົາປັ່ນກີ້ໜຶ່ງນີ້ກໍຢູ່ນີ້ ແຕ່ວ່າມັນຂາໂຮຍເນາະ ຂ້າມມາໄມ່ໄດ້. ເອົາ ຕິດຕາມເບິ່ງຕອນຕໍ່ໄປ. ຕົວນັ້ນ 25 ສອບບໍ່? ກະໂປະໂປນໄດ້ຫຍັງ? ເອີ ກະໂປະໂປນນີ້ແຫຼະ. ຕົວນີ້ໄລ່ ສີ່ ອັນນີ້ກໍສາມ ສີ່ ກະໂປະໂປນນີ້ໄປຕະບັນໄລ່ກະ ຍັງແຕ່ລ້ານ ລ້ານນີ້. ເອົາ ເຮັດໄດ້ເລີຍເນາະ ມັນຄ່ຳແລ້ວເນາະ ມັນຄ່ຳແລ້ວເດ້ຊະ. ເຈົ້ານະບອກກັບໄປຊ່ອຍ ວ່າຫຼາຍນະ. ເອີ ໃຫ້ລະບ່າວມາເຈົ້າກັບໄປນຳ ພໍດີ ຜູ້ໜຶ່ງຊ່ອຍຜູ້ໜຶ່ງຊິເຮັດແນວໃດ. ຫຼານເພິ່ນໄດ້ 50 ສອບ. ໄປອັນນີ້ ໂອ້ຍ ຄັນບໍ່ໄປມັນມີຜູ້ໄປແລ້ວ. ຄ່ຳແລ້ວຍັງບໍ່ໄດ້ໄປເລີຍ. ໂອ້ຍ ເຈົ້າ ລາວຕົກໃຈແລ້ວ ລາວມາຊ່ອຍໄດ້ເດີ ລາວໄດ້ 50 ສອບແລ້ວ. ຄັນຊັ້ນກໍໄມ່ມີຜູ້ເຮົາມາອີ່ຫຼີເນາະ. ເອີ ທີ່ ແຕ່ລະປີເດ້ຊະ ເຂົາເຮົາມາງ່າຍຢູ່ບໍ່? ເຮົານະ ເອີ ງ່າຍ ເອີ ຄືວ່າແລ້ວມັນເຫິງເນາະ ບາງທີ ເອີ ແມ່ນນະ. ເອີ ຫຼານຕົວນີ້ປິດທ້າຍພໍດີຄ່ຳເລີຍ ຈັກເພິ່ນຊິໄດ້ຈັກກະສອບແຫຼະ ມາລໍຕິດຕາມເບິ່ງນຳກັນພີ່ນ້ອງ. ແລ້ວຫຼານໂຕທີໜຶ່ງນີ້ ແລ້ວກໍມາຕໍ່ຫຼານໂຕນີ້ເນາະ ຈົນຄ່ຳ ໄມ່ໄດ້ຖ່າຍຄລິບໃຫ້ເບິ່ງຊ້ຳ ຕັ້ງຈັກແລ້ວກໍຟ້າວເລັ່ງເລີຍ. ກະສອບເພິ່ນກໍບໍ່ມີຊ້ຳເນາະ ມີແຕ່ຖອກໃສ່ພະແຍງເລີຍ. ເອົາ ດຽວໄປດັບເຄື່ອງກ່ອນພໍ່ແມ່ພີ່ນ້ອງ.